ກາບສະບາຍດີພີ່ນ້ອງເໝິດສູ່ຜູ້ສູ່ຄົນ ບໍ່ວ່າຈະເປັນພີ່ນ້ອງທັງຝັ່ງໄທຝັ່ງລາວເນາະ. ມື້ນີ້ສະບາຍດີປີໃໝ່ເດີພີ່ນ້ອງເໝິດສູ່ຜູ້ສູ່ຄົນ. ມື້ນີ້ສຸຕີກໍຊິພາພີ່ນ້ອງໄປທ່ຽວຕາດເລາະເນາະພີ່ນ້ອງ. ຕອນນີ້ກຳລັງມຸ່ງໜ້າໄປພີ່ນ້ອງ ໄປເບິ່ງໄປຊົມນຳກັນ. ສຸຕີພາໄປ ສະພາບບັນຍາກາດທາງບ້ານສຸຕີເປັນຈັ່ງໃດເນາະພີ່ນ້ອງ ການສັນຈອນແບບໃດ ໄປເບິ່ງນຳກັນພີ່ນ້ອງ. ນີ້ກຳລັງຊິໄປ ນີ້ແຫຼະພີ່ນ້ອງ ບັນຍາກາດຂ້າງທາງກໍຊິປະມານນີ້ພີ່ນ້ອງ. ການສັນຈອນກໍໂລ່ງໆເດ້ມື້ນີ້ພີ່ນ້ອງ. ເບິ່ງຕາໜ້າກໍເປັນພູເຂົາເດີພີ່ນ້ອງ ຕາໜ້າກໍເປັນພູເຂົາ. ທົ່ງໄຮ່ທົ່ງນາເນາະພີ່ນ້ອງ ບັນຍາກາດກະ ພາລາວກິນເບຍແລ້ວເຖົ້າ ສັ່ງແຕ່ເວລາລາວເມົາເລີຍນີ້ຊັ້ນ. ໄດ້ພີ່ນ້ອງ ໂລ່ງໆ ເພາະວ່າຄັນດຽວແລ່ນກາຍໃກ້ໆຂ້າງໜ້າເນາະ. ທັກທາຍພີ່ນ້ອງເໝິດສູ່ຜູ້ສູ່ຄົນເດີພີ່ນ້ອງ ທັງຝັ່ງໄທຝັ່ງລາວເນາະ. ສະບາຍດີປີໃໝ່ເດີ ຂໍໃຫ້ລ່ຳລວຍເບິດສູ່ຜູ້ສູ່ຄົນ. ມື້ນີ້ສຸຕີກໍອອກໄປທ່ຽວລອງເບິ່ງພີ່ນ້ອງ ບັນຍາກາດ ລອງໄປອາບນ້ຳຕາດເບິ່ງວ່າບັນຍາກາດຊິເປັນຈັ່ງໃດ. ກຳລັງໄປ ກຳລັງໄປມື້ແລກເດ້ພີ່ນ້ອງ. ມື້ນີ້ມຶງກິນເຫຼົ້າເລີຍຫວາ. ແມ່ນເບິດວ່າ ມາຕິດຕໍ່ໃຈທຸກທີ ບ້ານລູພີ່ນ້ອງ ບັນຍາກາດທາງໄປພີ່ນ້ອງ ກໍປະມານນີ້ເນາະ. ລົດກໍບໍ່ຄ່ອຍຫຼາຍ ຫຼືວ່າອາດວ່າເຂົາຊິໄປວິດນຳແລ້ວຫັ້ນນາ ກໍແບບ ແຕ່ວ່າມີແຕ່ມໍໄຊເນາະ ເອົາໄປກັນ. ມັນກໍຮ້ອນແດດອີ່ຫຼີມື້ນີ້ພີ່ນ້ອງ ແດດແຮງ. ແຕ່ວ່າຊ່ວງຄ່ຳໆຝົນຕົກກໍຍັງດີເດ້ ກໍຢ້ານຄ່ຳມາແລ້ວຝົນບໍ່ຕົກ. ທາງບ້ານ ທາງຂ້າງກໍເປັນປ່າເນາະ ທາງບ້ານສຸຕີກໍ ພີ່ນ້ອງ. ເບິ່ງບໍ່ດິນ ເຊັດໂຕ ອາບນ້ຳແລ້ວຍ່າເອີຍ. ທາງບ້ານສຸຕີກໍບໍ່ຄ່ອຍມີຄົນຫຼິ້ນນຳທາງເທົ່າໃດເດ້ພີ່ນ້ອງ ສ່ວນມາກເຂົາກະ ເຂົາເລີ່ມຫຼິ້ນເດ້ ມັນຮ້ອນແດດຫັ້ນນາ ວ່າຊີ້ຊະ ກະປະມານວ່າບາງສ່ວນມາກກະຜູ້ໃດມີລົດໃຫຍ່ລົດຍົນກະໄປລົງຫຼິ້ນຢູ່ເຊດຢູ່ຕາດອີ່ຫຍັງປະມານນີ້ນະພີ່ນ້ອງ. ແຕ່ວ່າຜູ້ໃດຫຼິ້ນນຳບ້ານກໍບໍ່ຄ່ອຍຫຼວງຫຼາຍດອກ ແບບວ່າເປັນສັງຄົມແບບວ່າມີແຕ່ເດັກນ້ອຍ ວ່າຊີ້ຊະ ຄົນເຖົ້າກໍບໍ່ຄ່ອຍຫຼິ້ນ ວ່າຊິແບບໄປຕາມທາງຖະໜົນມ່ວນໆຈັ່ງຊີ້ນະ. ອັນນີ້ກໍມີແບບ ຫຼາຍ ເຂົາປະມານບ້ານນອກບ້ານນາເນາະພີ່ນ້ອງເນາະ ແລ້ວຜູ້ແສບຜູ້ສາວຫຼິ້ນກັນ. ຕາດເຊດ ຕາດເຊດ. ບັກຫຼາມເທົ່າໃດວະ? ຢາກກິນເດ້ບັກຫຼາມ. ໃນເຂດຊຸມຊົນເດ້ພີ່ນ້ອງ. ເດີ ຜູ້ສາວລົງມາແຕ່ລົດແລ້ວ. ເສັດ ເອົາໄປຢາກແລ້ວ. ນັກຫຼິ້ນສົງການນີ້ພີ່ນ້ອງ ແປງໆ ແປງໆ ເປັນຈຸບໆ ແຖວບ້ານນອກບ້ານນານະພີ່ນ້ອງ. ໄມ້ພີ່ນ້ອງ ປ້າ ແກ່ໄມ້ມາ ລຸ້ນກັນພີ່ນ້ອງ ເຂົາໄປຕະຫຼອດ ເຂົາໄປຫຼິ້ນຕາດເດ້ນີ້. ລຸ້ນໄປເບິ່ງຕາຫຼໍ່ນຳກັນເດີພີ່ນ້ອງເດີ. ໝົດເອົາຮອກກອງບໍ່? ມາ ມາ ໄປ ໄປ ເອົ້າ. ພິເສດຄຸນຄູ ອັນສາວສະເຣນ ຂ້ອຍເອົາ ຂ້ອຍເອົາ ເອົາຫຼົງຮັກຜົວເຂົາກ່ອນຄ່ະ ຂ້ອຍເອົາເດີ ອັນມັກສາວສະເຣນ. ໃກ້ແລ້ວ. ໂອ້ຍ ຫຼິ້ນໃຫຍ່ເດີ ກະຕິກໂລດ ໝູ່ກໍບໍ່ເອົາເວີຍ. ອໍ ພິເສດຄົນຫຼົງຮັກຜົວເຂົາ ແກ້ງນີ້ຫຼົງຮັກຜົວເຂົາມີຢູ່ບໍ່ແດ່? ຫຼົງຮັກຜົວເຂົາ ຈົນເມົາເບຍ ຜົວເຮົາໄດ້ ເຈົ້າຕ້ອງເລີຍ ຕອນຜົວເມົາ ບັດຍາມຄຶດຮອດ ຄືຊິດີໃຈ ມຸ່ງໜ້າເຂົ້າຕາດເຊັດ. ຈ້າ ມັນກໍໄລ່ ໄລ່ຊຸດເລີຍ ໄລ່ເຮົາບໍ່ທັນ ເຮົາລົດວີໂກ້ເນາະ. ສາວຕາລົດບົນຖຽງນາ ສາວສະແດງ ຕາມຄຳຂໍຄ່ະ. ໂອ້ໂຫ ຍ່ຽວເລີຍບາດ ເປົ່າລົດນ້ອງນະຄະ ຈະສົ່ງໃຫ້ເນາະ. ຍ່ຽວ ຄືວ່າທາງຍາກເນາະ. ໄກ. ເຈົ້າກໍສວມມືຫຼາຍນະລູກ ຢ່າອາຍໝູ່ເດ້ ໃຫ້ກວ່າລີງກໍໝາກພ້າວນີ້. ໂອ້ຍ ແຂວເຈົ້າແຮງ ໝູ່ຊື່ວ່າໝູ່ແນມ ໝູ່ບໍ່ຢາກເບິ່ງຊ່າງ ໝູ່ຢາກເບິ່ງລີງຕົວນ້ອຍໆຫັ້ນດອກ ດູດໂປ້ຢູ່ ຄືໂຕຄືລີງ. ໄປມື້ນັ້ນກັບຂ້ອຍແຮງມື້ເປີດກະຕົກ ເດ້ ຕາດເຊັດ ຢູ່ໃນຮ້ານນະ ຕາດເຊັດ ຮອດແລ້ວເດ້. ຜູ້ສາວ ຜູ້ສາວ ສາວ ນີ້ແຫຼະ ກໍໄດ້ຈະເປັນແຕ່ຕົວເມືອງໃນນິດໜຶ່ງພີ່ນ້ອງ ກຳລັງຊິຕະຫຼາດຜູ້ສາວ. ພີ່ນ້ອງ ຫາ ບ່ອນ ຫາຍ່ຽວກ່ອນ ພຸ້ນຍ່ຽວກ່ອນ. ຂຶ້ນຄ້ອຍເດ້ນີ້ເນາະ ຂຶ້ນຄ້ອຍຈົນລົດຮ້ອນຂຶ້ນໂອດໆ ພີ່ນ້ອງ. ໂອ້ຍ ຈົນລົດໂຊ ພີ່ນ້ອງ ຮອດສະຖານທີ່ບ່ອນທ່ອງທ່ຽວ ຕາດເລາະ. ອັນນີ້ເຮົາກໍມາຫາໂຮງແຮມຕາດເລາະນີ້ນະ. ຫາບ່ອນຮົ່ມໆ ນີ້ໆ ໆ. ເອົາໝ່ອງໃດລະ? ເກັບຄ່າຝາກພີ່ນ້ອງ ເກັບຄ່າຝາກໃຫ້ ຮະ 30 ພັນເດ້. ເສຍຄ່າຝາກເດ້ພີ່ນ້ອງ 30. ອັນນີ້ຕິກໍມາທາງນີ້ລະພີ່ນ້ອງ ໄປທາງໃດພີ່ນ້ອງ? ເສຍຄ່າຝາກ. ໂອ້ ລົດທາງຫຼັງ ລົດ. ໂອ້ຍ ມັນກໍນັ່ງໃສ່ກໍບໍ່ຄັກເນາະ. ພໍ່ກໍເບິ່ງ ບໍ່ເບິ່ງໜ້າເບິ່ງຫຼັງ ຂັບລົດ ລົດເຂົ້າມານຳຫຼັງອະ. ໂອ້ຍ ເຂົາມາເບິ່ງຢູ່ໃນເຂົາລະ ລະບໍ່ເບິ່ງ. ເຈົ້າຫັ້ນຕິເບິ່ງວ່າລົດມາ ໄຟລ້ຽວຢູ່. ເຈົ້າກໍເຂົ້າມານຳຫຼັງພຸ້ນຕິ. ໝູ່ໄປກ່ອນກໍຈະໄປແຊງເຂົາ. ລົດຫຼາຍນະ. ເອີ ເຕີນະ ເຈົ້າຂັບລົດເງຶກງັກ ເບິ່ງໜ້າເບິ່ງຫຼັງ ພີ່ນ້ອງ. ສະຖານທີ່ທ່ອງທ່ຽວ ລົດຫຼາຍໆ ລົດຫຼາຍແທ້ວ່າ. ບໍ່ຕັນໝູ່ອອກ ພີ່ນ້ອງ ລົດຫຼາຍຂະໜາດພີ່ນ້ອງ. ລົດຫຼາຍປານນີ້ເນາະພີ່ນ້ອງ ເຂົ້າມາທ່ຽວກັນນະ. ໂອ້ ລົດຫຼາຍອີ່ຫຼີພີ່ນ້ອງ. ປາດຕິໂທ້ ມີແຕ່ລົດຫຼູໆ ຫຼູໆ ເດ້ພີ່ນ້ອງ. ສະຖານທີ່ທ່ອງທ່ຽວຕາດເລາະພີ່ນ້ອງ. ມາ ພໍ່ເກັບມາໃຫ້ເງິນມາ. ມາແມ່ຊື້ມາ ເສຍມາ ຢາກຫຍັງກໍຊື້ເອົາມາ ມາ ໃຫ້ແມ່ໄວ້ໃຫ້ ເອົາກຸນແຈລົດໄວ້ນີ້. ເຈົ້າກໍໃສ່ກະທົງຈະປີ ພີ່ນ້ອງ. ບັນຍາກາດ ບັນຍາກາດ ການເນາະ. ໂອ້ຍ ທ່ານນັ້ນລູກ ໝູ່ບໍ່ຂາຍເດ້ນະ. ຮອດສະຖານທ່ອງທ່ຽວພີ່ນ້ອງ. ໂອ້ຍ ລົດຫຼາຍອີ່ຫຼີພີ່ນ້ອງ ຫາບ່ອນຈອດຈົນຊິບໍ່ມີເນາະ. ຕາດເລາະຕາດເຊັດເພິ່ນວ່າ. ແຕ່ມື້ນີ້ສະຕິກກໍມາເຖິງ ມາພາພີ່ນ້ອງມາເບິ່ງມາຊົມເນາະ ບັນຍາກາດສະຖານທີ່ຕາດເລາະ ສະພາບເປັນແບບໃດເນາະພີ່ນ້ອງເນາະ. ທາງນັ້ນມັນກໍຈະເປັນພູເຂົາເດ້ພີ່ນ້ອງ ເປັນຄົນທ່ອງທ່ຽວຫຼາຍໆ ພີ່ນ້ອງ. ນີ້ແຫຼະພີ່ນ້ອງ ມາຮອດສະຖານທີ່ທ່ອງທ່ຽວຕາດເລາະປາກເຊັດເນາະພີ່ນ້ອງເນາະ. ໂອ້ ນີ້ມັນກໍຈະເປັນປ່າໄມ້ເນາະພີ່ນ້ອງເນາະ ແຕ່ວ່າບາງຄົນເຂົາກໍລົງໄປທາງຕາດນະພີ່ນ້ອງ. ລົດໃຫຍ່ມາຈອດ. ກໍມາເຕັມເລີຍ. ຮ້ອນອີ່ຫຼີເດ້ມື້ນີ້ ມັນແດດຮ້ອນອີ່ຫຼີ. ໄປລົງໄປເບິ່ງແຄມສີ ໄປ ຫາໝ່ອງນັ່ງຫຼິ້ນນຳ. ຈັກຊິຊື້ຫາສະແຕັກທາງແນວນີ້ຫາ ຊິມາຈັບຂ້ອຍນະ ຊື້ແນວນີ້ກິນນະ ຢາກບໍ່ບັກບ້າ. ເຈົ້າຈັກບາດນີ້ນະ? 30. ຜູ້ ທ່ຽວຫັ້ນນະພີ່ນ້ອງ ມັນເປັນສະຖານທີ່ແບບທ່ອງທ່ຽວ ແບບຢູ່ໃນປ່າໃນດົງຫັ້ນເນາະ. ຕິກກໍບໍ່ເຄີຍມາຈັກເທື່ອພີ່ນ້ອງ ກຳລັງມາຄັ້ງແລກ. ນີ້ກໍເປັນບ້ານຄົນເດ້ພີ່ນ້ອງ ພີ່ນ້ອງ ນີ້ກໍຄົນລົງໄປເດ້ນີ້. ເພິ່ນມາທ່ຽວກັນເດ້ພີ່ນ້ອງ ຫຼາຍວ່າ. ຄົນຫຼາຍເດ້ພີ່ນ້ອງ ຄົນຫຼາຍ ໃນສະຖານທີ່ທ່ອງທ່ຽວຂອງຄົນລາວເນາະ ແລ້ວມັນຈະເປັນແບບ ມັນຢູ່ໃນພູເຂົານະພີ່ນ້ອງ. ນີ້ແຫຼະພີ່ນ້ອງ ສະຖານທີ່ທ່ອງທ່ຽວ. ໄປແລ້ວ ນັ່ງແລ້ວ ທຳ ໄປເປັນແຄມນ້ອຍໆ ພີ່ນ້ອງ ເຂົາກໍນັ່ງກິນກັນ ບັນຍາກາດດີເດີພີ່ນ້ອງ. ເປັນຕາເຊັດ ນ້ຳໄຫຼພີ່ນ້ອງ. ນັ້ນນີ້ບໍ່ໄຫວດອກ ມັນຮ້ອນ. ນີ້ບັນຍາກາດພີ່ນ້ອງກິນ. ນີ້ນ້ຳຕົກພີ່ນ້ອງ ມາເຖິງພໍດີ. ແລ້ວທາງນັ້ນເປັນພູເຂົາພີ່ນ້ອງ ມັນນ້ຳແຫ້ງໄປ. ມາທ່ຽວຕະຫຼາດເລາະພີ່ນ້ອງ ສະຕິກກະມາ ພາກັນກິນເຫຼົ້າກິນເບຍ ຍ່າງແບບສົດຊື່ນແບບນີ້ແຫຼະພີ່ນ້ອງ ກິນເຫຼົ້າກິນເບຍ ບັນຍາກາດເນາະ ບັນຍາກາດ ກະມີອາຫານກິນ ມື້ນີ້ກະມີສົ້ມຕຳປາເຜົາ ນ້ຳອັດລົມເນາະພີ່ນ້ອງ ເຂົ້າໜຽວຂາດບໍ່ໄດ້ເນາະພີ່ນ້ອງ. ມາພີ່ນ້ອງ ກິນເຂົ້າກິນນ້ຳນຳກັນພີ່ນ້ອງ ທັກທາຍພີ່ນ້ອງເໝິດສູ່ຜູ້ສູ່ຄົນ ກິນເຂົ້າທ່ຽງນຳກັນເດີ. ມື້ນີ້ພັກຜ່ອນຢ່ອນໃຈມາທ່ຽວຫຼາຍໆ ມື້ນີ້ພີ່ນ້ອງເອີຍ ສູນທ່ອງທ່ຽວຂອງປະເທດລາວເນາະພີ່ນ້ອງເນາະ. ຈັ່ງໃດກໍຝາກກົດໄລກົດແຊກົດຕິດຕາມທັງຊ່ອງສາວຕິກບ້ານນາ Channel ແດ່ເດີ. ຄົນມາທ່ຽວຕາດເນາະພີ່ນ້ອງ ນ້ຳຕົກ ມັນເປັນນ້ຳຕົກສະຖານທີ່ ແລ້ວສາວຕິກກໍຫິວເຂົ້າພໍດີພີ່ນ້ອງເອີຍ ກໍມີສົ້ມຕຳປາເຜົາ ຂາດບໍ່ໄດ້ນ້ຳເປັບຊີ. ເປັນຫຍັງເປັນຫຍັງເປັນຫຍັງ ຮະ?